າຈານ, ນ້ອງເອງມີຊື່ວ່າ ນາງ ສີໄມ ໄຊຍະລາດ ເປັນພະຍາບານປີ 1. ມື້ນີ້ນ້ອງຊິມາສາທິດກ່ຽວກັບການດູດຂີ້ສະເຫຼດໃຫ້ຄົນເຈັບ. ສະບາຍດີແມ່, ແມ່ມີຊື່ວ່າຫຍັງເດ? ນ້ອງເອງມີຊື່ວ່າ ນາງ ສີໄມ ໄຊຍະລາດ ເປັນພະຍາບານປີ 1. ມື້ນີ້ນ້ອງຊິມາດູດຂີ້ກະເທີຍ ເປັນໝູ່ໃຫ້ແມ່ເດີ ເພື່ອໃຫ້ແມ່ຫາຍໃຈສະດວກສະບາຍ. ອຸປະກອນຂອງເຮົາກໍຈະມີຈອກ ແລ້ວກໍຊາມໝາກຖົ່ວ ລວດ ແລ້ວກໍແປ້ງເສີບກັບສາຍສຳລີ, ແລ້ວກໍມີສາຍດູດຂີ້ສະເຫຼດ ແລ້ວກໍມີກ້ອງຟາງ ແລ້ວກໍເຄື່ອງດູດຂີ້ສະເຫຼດ ແລ້ວກໍນ້ຳ ຖັງຂີ້ເຫຍື້ອ. ນບັນທຶກຂອງເຮົາກໍຈະມີຊື່ຄົນເຈັບ ແລ້ວກໍວັນເວລາດູດຂີ້ສະເຫຼດ ແລ້ວກໍຕິດຕາມອາການຄົນເຈັບປະມານ 30 ຫາ 1 ຊົ່ວໂມງ. ການສາທິດການດູດຂີ້ສະເຫຼດຂອງນ້ອງກໍແມ່ນໝົດພຽງເທົ່ານີ້.